ຕໍ່ນະພີ່ນ້ອງເນາະ. ອັນນີ້ແຫຼະເຂົາເອີ້ນວ່າຕາຍຍ້ອນຫີກັບຕາຍຍ້ອນໂຄຍ. ພໍ່ແມ່ລ້ຽງມາດີ ບໍ່ເຄີຍຕົບບໍ່ເຄີຍຕີ ບັດສຸດທ້າຍມາຕາຍຍ້ອນຫີກັບຍ້ອນໂຄຍພີ່ນ້ອງ. ຝາກຂໍ້ຄິດເຕືອນສະຕິ ຖ້າຜູ້ໃດຊິຕາຍແບບນາງອັນນີ້ຫັ້ນນະ ລະວັງຕາຍຍ້ອນຫີກັບຕາຍຍ້ອນໂຄຍພີ່ນ້ອງ. ຊິເປັນກໍເປັນ ຊິບໍ່ເປັນກໍຕາຍ ດັບຊີວິດຍ້ອນຫີກັບໂຄຍ. ຝາກຂໍ້ຄິດເຕືອນສະຕິ. ຖ້າມຶງຊິເປັນຫັ້ນນະເນາະ ມຶງບໍ່ຕາຍດອກອີຫຼ້າ. ຜູ້ເຂົາຊິເປັນກໍພາຮັ່ງພາມີພາລ່ຳພາລວຍ ອັນນີ້ມຶງຊິບໍ່ເປັນເນາະ. ຫີນະມັນໃຊ້ໃຫ້ເປັນປະໂຫຍດ ໃຊ້ບໍ່ຖືກທີ່ ໃຊ້ບໍ່ຖືກເວລາ ບໍ່ຖືກກາລະເທສະ ບັດສຸດທ້າຍກໍດັບຊີບພີ່ນ້ອງ. ບໍ່ໄດ້ວ່າຜູ້ໃດດອກເນາະ. ຝາກຂໍ້ຄິດເຕືອນສະຕິສັງຄົມ ການຕາຍຂອງນາງອັນນີ້ໃຫ້ມີສະຕິບາງ ທຸກຄົນໃຫ້ມີສະຕິ. ບໍ່ແມ່ນວ່ານາງແຮມນີ້ຕາຍກັບທ້າວຕ້ອມນີ້ເປັນຜູ້ຂ້າຫັນສົບແຫຼະ ຊິບໍ່ມີສະຕິ. ຄົນທີ່ຍັງມີຢູ່ແມ່ຍິງຫັ້ນນະ ຄວນມີສະຕິພີ່ນ້ອງ. ຖ້າເຄມີບໍ່ເຂົ້າກັນແລ້ວ ຕ່າງຄົນຕ່າງໄປພີ່ນ້ອງ. ບໍ່ແມ່ນມາຊິງັບ ງັບ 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 ງັບໃຫ້ແລ້ວກໍຢຸດ. ເຈົ້າຊິເປັນຫັ້ນນະເນາະ ເຈົ້າເຖິງມີອາຍຸຍືນຮອດຂະໜາດນີ້ນະປ້າ. ກ່ອນທີ່ເຈົ້າຊິເຕືອນສະຕິຄົນອື່ນນະ ເຈົ້າຕ້ອງເຕືອນສະຕິຕົວເອງກ່ອນ. ບໍ່ມີຜູ້ໃດຮູ້ລ່ວງໜ້າດອກວ່າມັນຊິເປັນແບບໃດ. ເຈົ້າເອົາຜົວຄົນນີ້ ຊິພາຮັ່ງພາມີພາລ່ຳພາລວຍ ຫຼືວ່າຊິເປັນແບບໃດ ບໍ່ມີຜູ້ໃດຮູ້ລ່ວງໜ້າດອກນະ. ກ່ອນທີ່ເຈົ້າເວົ້າກະ ກ່ອນທີ່ຈະເຕືອນສະຕິອະ ເຕືອນສະຕິຄົນອື່ນກ່ອນນະປ້ານະ. ປ້າໂຕ. ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວນະຄັບຜົມ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບຜົມ. ລ່າສຸດພີ່ນ້ອງ ມີປ້າປາກແຈວຄົນໜຶ່ງອອກມາເວົ້າກ່ຽວກັບເຫດການທີ່ເກີດຂຶ້ນ ກໍຄືນ້ອງແອມເນາະ ຫຼືວ່ານ້ອງແລມຫັ້ນລະທຸກຄົນ. ທີ່ກ່ອນໜ້ານີ້ເນາະ ກໍຄືມີທີ່ວ່າຜົວລົງມືເນາະ ຜົວລົງມືກັບເມຍຕົວເອງ ແລະ ປ້າຄົນນີ້ກໍໄດ້ອອກມາເວົ້າວ່າ ອີ່ຫຍັງ ການສີນະ ຕ້ອງສີໃຫ້ເປັນແມ່ນບໍ່? ສີໃຫ້ມີສະຕິ ແລະ ໃຊ້ຫໍໃຫ້ມີປະໂຫຍດ ເພິ່ນວ່າ. ກໍສະເພາະນະເນາະ ເຈົ້າຈຶ່ງມີອາຍຸຍືນຂະໜາດນີ້ທຸກຄົນ. ຟັງລາວເວົ້າເມື່ອກີ້ເນີ້ຍ ຟັງສຳນຽງເນີ້ຍ ອາດຈະເປັນຄົນແຂວງສາລະວັນນະ ເວົ້າແບບສຽງແຂງໆແບບເນີ້ຍ ສຳນຽງແຂງໆ ເວົ້າແບບເນີ້ຍນະ. ຟັງເນີ້ຍອາດຈະແມ່ນຄົນແຂວງສາລະວັນເນາະ ກໍບໍ່ໄດ້ລວມເບິດນະ. ບາງຄົນເວົ້າແບບ ແຕ່ວ່ານິໄສດີກໍມີ ແຕ່ວ່າປ້າຄົນເນີ້ຍ ທັງນິໄສບໍ່ດີ ແລ້ວກະຄຳເວົ້າກໍບໍ່ດີນຳທຸກຄົນ. ເວົ້າໄດ້ແບບໃດ? ພໍ່ແມ່ອ້າຍເອື້ອຍນ້ອງເຂົາກຳລັງເສຍອົກເສຍໃຈ ຖ້າບໍ່ໃຫ້ກຳລັງໃຈເຂົາກໍຄວນທີ່ຈະຢູ່ຊື່ໆ. ຮູ້ຢູ່ດອກວ່າຫິວແສງ ຮູ້ຢູ່ດອກວ່າຢາກດັງນະ ຮູ້ຢູ່ດອກ ແຕ່ຕົວເອງອະ ຕ້ອງມີສະຕິກ່ອນໃນຕອນເນີ້ຍ ກ່ອນທີ່ຈະໄປເຕືອນສະຕິຄົນອື່ນນະ. ການທີ່ເອົາລູກເອົາຜົວແບບໃດກໍຕາມ ທຸກຄົນກໍຢາກໄດ້ຜົວດີໆທັງນັ້ນແຫຼະ ທຸກຄົນກໍຢາກຮັ່ງຢາກມີທັງນັ້ນແຫຼະ. ບໍ່ວ່າຈະຈົນຈະລວຍແບບໃດກໍຕາມນະ ມັນກໍເກີດຂຶ້ນໄດ້ເບິດທຸກແບບ ທຸກຄົນ. ບໍ່ມີຜູ້ໃດຮູ້ໄດ້ວ່າຜົວຕົວເອງຊິເປັນແບບນີ້. ຖ້າຮູ້ຕັ້ງແຕ່ຕອນແລກ ບ່າວລຳເອງກໍຄົນໜຶ່ງຫັ້ນລະ ເຊື່ອວ່າລາວກໍບໍ່ເອົາຫຼອກນະ. ຖ້າຊິເວົ້າໃນເລື່ອງໜຶ່ງ ອາດຈະເປັນກຳຜູກກັນມາຕັ້ງແຕ່ສະໄໝກ່ອນ ທຸກຄົນເຖິງຈະໄດ້ມາຢູ່ຮ່ວມກັນແບບນີ້ ເພາະວ່າລາວໜີໄປແລ້ວເນາະ ລາວໜີໄປແລ້ວ ແຕ່ບັກຕ້ອມນີ້ກໍຍັງໄປຕາມກັບມາ ລາວກໍຍັງມາ. ຖ້າເປັນບາງຄົນ ຖ້າແບບວ່າເບິດກຳຕໍ່ກັນແລ້ວອະ ກໍຈະບໍ່ມາທຸກຄົນ. ແຕ່ວ່າອັນນີ້ລາວກໍຍັງແບບ ອາດຈະ ຖ້າຊິເວົ້າໃນເລື່ອງຂອງອີ່ຫຍັງ ເວນກຳເນາະ ກໍອາດຈະຍັງມີແບບກຳຜູກກັນຢູ່ທຸກຄົນ ຖ້າຊິເວົ້າໃນຮູບແບບນີ້ນະ. ແຕ່ປ້າຄົນນີ້ນະທຸກຄົນນະ ສິ່ງທີ່ລາວເວົ້າອອກມາເນາະ ກໍຄືອີ່ຫຍັງນະ ຕຸຍຍ້ອນຫໍ ຕຸຍຍ້ອນຄໍ. ທຸກຄົນ ຖ້າຮອດມື້ຮອດວັນນະ ຖ້າຮອດມື້ຮອດວັນແລ້ວອະ ຕໍ່ໃຫ້ບໍ່ອັນນັ້ນກໍຍັງຄືກັນຫັ້ນລະທຸກຄົນ. ໂອ້ຍ ກໍບໍ່ຈັກຄຳຊິເວົ້າເນາະ ບໍ່ຢາກເວົ້າຫຼາຍ ບໍ່ຢາກເວົ້າແຮງທຸກຄົນ. ໜຶ່ງມາກະຍາດຕິພີ່ນ້ອງເພິ່ນເນາະ ຢ້ານຍາດຕິພີ່ນ້ອງເພິ່ນມາເຫັນ ຢ້ານຍາດຕິພີ່ນ້ອງລາວມາເຫັນແລ້ວກະ ຊ້ຳເຕີມຄວາມຮູ້ສຶກກັນນະທຸກຄົນ. ວ່າລຳກໍບໍ່ຢາກເວົ້າໄປຫຼາຍທຸກຄົນ ແຕ່ຢາກອອກມາເວົ້າໃນເລື່ອງຂອງປ້າຄົນນີ້ທຸກຄົນ. ປ້າຄົນນີ້ທີ່ປາກແຈວຄົນນີ້ ທີ່ມາເວົ້າໃຫ້ກັບສາວແອມນະ ຜູ້ທີ່ລາວເສຍຊີວິດໄປທຸກຄົນ ທີ່ວ່າເກີດເລື່ອງໃນຕອນນີ້ລະເນາະ ວ່າລາວນີ້ອີ່ຫຍັງ ສີບໍ່ເປັນ ກໍເລີຍເຈີແບບນີ້. ຖ້າຄົນທີ່ສີເປັນນະ ບໍ່ເປັນແບບນີ້ ເພິ່ນວ່າ. ທຸກຄົນ ຄືເທົ່າທີ່ລາວເວົ້າອະ ສົງໄສລາວສີເປັນທຸກຄົນ, ສົງໄສລາວສີເປັນນະ, ລາວເຖິງມີອາຍຸຍືນຂະໜາດນີ້, ລາວເຖິງໄດ້ມານັ່ງເວົ້າແບບໆຢູ່ຂະໜາດນີ້, ສົງໄສລາວສີເປັນ. ບອກແດ່ ບອກຂະເຈົ້າແດ່ ບອກທຸກຄົນນະ ບ້ານໃກ້ເຮືອນຄຽງຕົວເອງອະ ສີແບບໃດເຖິງມີອາຍຸຍືນຂະໜາດນີ້? ສີແບບໃດເຖິງໄດ້ຜົວດີໆ? ນະ ມື້ນີ້ເຈົ້າອາດຊິມີບຸນມີວາສະໜາຂອງເຈົ້າໄດ້ຜົວດີ ແຕ່ເຈົ້າກໍບໍ່ຄວນທີ່ຈະອອກມາຊ້ຳເຕີມຄົນອື່ນ, ຊ້ຳເຕີມແມ້ກະທັ່ງຄົນທີ່ເສຍໄປແລ້ວ. ມັນສົມຄວນບໍ່ແບບນີ້? ເຈົ້າຄວນທີ່ຈະມີຄວາມຄິດ ມີຈິດສຳນຶກ, ອາຍຸກໍພໍປານນີ້ແລ້ວ, ການທີ່ຈະເວົ້າຫຍັງອອກມາກໍຄວນຄິດຄວນຄຳນຶງວ່າເວົ້າອອກໄປແລ້ວ ຍາດຕິພີ່ນ້ອງເຂົາມາເຫັນນະ ເຂົາຊິເສຍອົກເສຍໃຈບໍ່? ເຂົາຊິຄິດແບບໃດກັບຄຳເວົ້າຂອງຕົວເອງໃນຕອນນີ້ອະທຸກຄົນ? ງົງຄືກັນນະ. ເຖົ້າລ້າໆ ເຖົ້າເສີຍໆ ເຖົ້າແລ້ວເຖົ້າເລີຍອີ່ຫຼີ ເຖົ້າບໍ່ມີຄວາມຄິດ. ປ້າ ງົງຄືກັນນະ ງົງແຮງ ທັງຄຳເວົ້າຄຳຈາ ທຸກຄົນ ງົງອີ່ຫຼີ. ຄືເວົ້າແບບບໍ່ມີຈິດສຳນຶກຂອງຄົນ, ເວົ້າແບບຄືບໍ່ມີຄວາມຄິດ. ທຸກຄົນ ມີຜູ້ໃດແດ່ຮູ້ລ່ວງໜ້າ? ມີຜູ້ໃດແດ່ທີ່ຮູ້ກ່ອນວ່າເອົາຜົວຄົນນີ້ຊິເປັນແບບໃດ, ຊິພາລ່ຳພາລວຍ ພາຮັ່ງພາມີບໍ່? ເອົາຜົວຄົນນີ້ຊິຕົບຊິຕີຊິຂ້າບໍ່? ທຸກຄົນ ຜູ້ໃດຮູ້ໄດ້ແດ່? ບໍ່ມີຜູ້ໃດຮູ້ໄດ້ເລີຍ, ບໍ່ມີຜູ້ໃດຮູ້ດອກ. ກໍຄືກ່ອນໜ້ານີ້ເຂົາກໍຮັກແພງກັນດີ ແມ່ນບໍ່? ເຂົາກໍຮັກແພງກັນດີ. ບາດມັນເປັນທຸກຄົນ ບາດເຖິງຂັ້ນເຖິງຄາວມັນແລ້ວນະ. ຖ້າເຮົາກໍຄິດ ຖ້າຄິດໃນທາງທີ່ແບບວ່າ ອີ່ຫຍັງ ໄສຍະສາດບໍ ອີ່ຫຍັງນີ້ລະທຸກຄົນເນາະ, ກໍຄວນທີ່ຈະໃຊ້ສະຕິປັນຍາຕົວເອງເນາະ ໄຕ່ຕອງອັນໃດກໍຕາມນະທຸກຄົນເນາະ. ກະຈັ່ງໃດກໍຂໍເປັນກຳລັງໃຈໃຫ້ກັບພໍ່ແມ່ຄອບຄົວຜູ້ທີ່ເສຍຊີວິດເນາະ, ແລ້ວກໍຂໍຝາກແຊຄລິບນີ້ໄປເຖິງປ້າຄົນນີ້ນຳເນາະ ວ່າການທີ່ຈະເວົ້າຫຍັງອອກມາກໍຕາມເນາະ ຄວນທີ່ຈະມີຄວາມຄິດເນາະ ຫຼືວ່າຈັນຍາບັນນະ ອັນໃດກໍຕາມ ເຖົ້າແລ້ວນະ. ຈັ່ງໃດກໍຂໍຂອບຄຸນພໍ່ແມ່ພີ່ນ້ອງ FC ທາງຝັ່ງໄທຝັ່ງລາວເນາະ. ສຳລັບຄລິບນີ້ ບ່າວລຳກໍຈະຂໍຝາກໄວ້ພຽງແຄ່ນີ້ເນາະ. ຂໍຂອບຄຸນຄັບຜົມ.